ແລ້ວເປັນແນວໃດຄືມາ ແລ້ວເປັນແນວໃດ? ແບບວ່າລາວໄລ່ອອກເດ້. ຮະ? ລາວໄລ່ອອກ. ລາວໄລ່ອອກ. ໂດຍ. ເອົາ ເປັນຫຍັງຄືໄລ່ອອກນະ? ຂ້ອຍເອົາລູກລາວ ແຕ່ບໍ່ເຫັນລູກລາວ ລົ້ມຖືກກະຕ່າ ແລ້ວກໍບາດໜ້ອຍໜຶ່ງ ລາວກໍເລີຍໄລ່ເລີຍ. ອໍ ລູກລາວລົ້ມ. ໂດຍ. ເຈົ້າບໍ່ເຫັນລາວບໍ່ ຫຼືວ່າເຈົ້າເຮັດລູກລາວລົ້ມ ຫຼືແນວໃດ? ບໍ່ເຫັນ ກໍຢູ່ນຳກັນກັບລູກລາວ ແຕ່ຈັບບໍ່ທັນເດ້ ລູກລາວ. ອໍ ລາວຮ້າຍແຮງບໍ່? ໂດຍ. ຕອນນັ້ນຄວາມຮູ້ສຶກເຈົ້າແນວໃດຕອນນັ້ນ? ຂ້ອຍໂຄດເສຍໃຈມື້ນັ້ນ. ທັງເຂົາດ່າ ຂ້ອຍກໍໂທພໍ່ວ່າຊິເມືອ ກໍເລີຍໄຫ້ເລີຍ. ອໍ. ເນາະ ພີ່ນ້ອງ ເປີດພາບມາມື້ນີ້ກໍເຂົ້າມາທີ່ໝູ່ບ້ານໜອງປາວ່າຊັ້ນຊະ ພີ່ນ້ອງເນາະ ກໍມາອັບເດດເພິ່ນນັ້ນແຫຼະ ພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມ ພີ່ນ້ອງເນາະ. ກະດົນຫຼາຍມື້ແລ້ວ ພີ່ນ້ອງເອີຍ ທີ່ບໍ່ໄດ້ເຂົ້າມາອັບເດດບ້ານນ້ອງນ້ຳເພິ່ນ ກໍຄືມື້ໜ້າເຂົ້າມາອັບເດດເນາະ ພີ່ນ້ອງ. ເພິ່ນເຮັດເຮືອນຄົວຍັງບໍ່ແລ້ວເນາະ ເພາະວ່າຕອນນີ້ກໍຊິເຂົ້າໄປເບິ່ງເຮືອນຄົວເພິ່ນຫັ້ນແຫຼະ ວ່າແລ້ວຫຼືຍັງ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ເຂົ້າໄປຫາທາງຄອບຄົວເພິ່ນກັນເລີຍ ພີ່ນ້ອງເອີຍ ໄປ. ນີ້ແຫຼະພີ່ນ້ອງ ເຮືອນຊານລາວກໍໄດ້ເນາະ. ໂອ້ ຄິດຮອດກັນໄດ້ເລີຍເດ້. ເອົ້າ ຄືມີແປ້ນໂຊລາອັນນີ້ເນາະ. ສະບາຍດີເດີທາງ ເອົ້າ ຄືມາມື້ນະ ຄືບໍ່ເຫັນຢູ່ເຮືອນ ມາແຕ່ໃສນີ້? ບໍ່ ທາງນ້ອງມາ ເຈົ້າມາແຕ່ໃສ? ມາແຕ່ວຽກ. ມາແຕ່ວຽກ. ໂດຍ. ອໍ ເອົາ ຂໍອະນຸຍາດນີ້ ວຽກໃສ ເຈົ້າໄປເຮັດວຽກຢູ່ໃສ? ຢູ່ວຽງ. ຢູ່ວຽງພຸ້ນ? ໂດຍ. ອໍ ໄປເຮັດງານຫຍັງຫັ້ນນະ? ງານເປັນແມ່ລ້ຽງ. ເປັນແມ່ລ້ຽງ. ໂດຍ. ແມ່ລ້ຽງໝາຍຄວາມວ່າ ອັນລ້ຽງເດັກນີ້ບໍ່? ໂດຍ. ລ້ຽງເດັກນ້ອຍ. ໂດຍ. ເດືອນເທົ່າໃດເພິ່ນໃຫ້ນະ? 2 ລ້ານ. 2 ລ້ານ. ຢູ່ຈັກມື້ເກາະ? 19 ມື້. 19 ມື້ ບໍ່ຮອດເດືອນຊ້ຳເນາະ. ໂດຍ. ອໍ ເພິ່ນໃຫ້ເງິນເທົ່າໃດຊະມາ? ລ້ານ 2. ລ້ານ 2. ໂດຍ. ນ້ອງປາເດ້? ນ້ອງບໍ່ໄດ້ໄປ. ເຈົ້າບໍ່ໄດ້ໄປເດ້ເນາະ. ໂດຍ. ອໍ ມື້ນະຂ້ອຍເຂົ້າມາ ເຈົ້າໄປໃສເກາະມື້ນະ? ໄປເອົາບົ້ງ. ໂອ້ ໄປເອົາບົ້ງເນາະ ລືມ ວ່າໄດ້ຈົນລືມ ພີ່ນ້ອງເນາະ. ຄືອັນເຮືອນຄົວເຈົ້ານີ້ແລ້ວຮຽບຮ້ອຍແລ້ວບໍ່? ອໍ ແລ້ວຮຽບຮ້ອຍແລ້ວເນາະ ພີ່ນ້ອງເອີຍ. ແລ້ວແຕ່ດົນແລ້ວບໍ່? ປະມານ 2 ມື້ 3 ມື້. ແລ້ວຮຽບຮ້ອຍເນາະ. ເອົາ ພີ່ນ້ອງເອີຍ ກໍມາຕໍ່ນ້ອງມາຕໍ່ ໄດ້ລ້ານເທົ່າໃດເກາະ ເຈົ້າເວົ້າກີ້ນີ້? ລ້ານ 2. ລ້ານ 2 ເນາະ. ໂດຍ. ໄປເປັນແມ່ລ້ຽງວ່າຊັ້ນຊະ. ຢູ່ຈັກຄົນເປັນແມ່ລ້ຽງ? ໜຶ່ງຄົນ. ເພິ່ນເອົາແຕ່ຄົນດຽວນະ? ໂດຍ. ມີແຕ່ເຈົ້າຜູ້ດຽວເນາະ? ສອງກັບໝູ່. ອໍ ສອງກັບໝູ່ລາວ. ໂດຍ. ອໍ ແລ້ວເປັນແນວໃດຄືມາ ແລ້ວເປັນແນວໃດ? ແບບວ່າລາວໄລ່ອອກເດ້. ຮະ? ລາວໄລ່ອອກ. ລາວໄລ່ອອກ. ໂດຍ. ເອົາ ເປັນຫຍັງຄືໄລ່ອອກນະ? ຂ້ອຍເອົາລູກລາວ ແຕ່ບໍ່ເຫັນລູກລາວ ລົ້ມຖືກກະຕ່າ ແລ້ວກໍບາດໜ້ອຍໜຶ່ງ ລາວກໍເລີຍໄລ່ເລີຍ. ອໍ ລູກລາວລົ້ມ. ໂດຍ. ເຈົ້າບໍ່ເຫັນລາວບໍ່ ຫຼືວ່າເຈົ້າເຮັດລູກລາວລົ້ມ ຫຼືແນວໃດ? ບໍ່ເຫັນ ກໍຢູ່ນຳກັນກັບລູກລາວ ແຕ່ຈັບບໍ່ທັນເດ້ ລູກລາວ. ອໍ ລາວຮ້າຍແຮງບໍ່? ໂດຍ. ຕອນນັ້ນຄວາມຮູ້ສຶກເຈົ້າແນວໃດຕອນນັ້ນ? ຂ້ອຍໂຄດເສຍໃຈມື້ນັ້ນ. ທັງເຂົາດ່າ ຂ້ອຍກໍໂທພໍ່ວ່າຊິເມືອ ກໍເລີຍໄຫ້ເລີຍ. ອໍ ໂດຍ ຄືວ່າແຫຼະເນາະ ພີ່ນ້ອງ ເພິ່ນແພງລູກ ຜູ້ຊາຍບໍ່ ລູກເພິ່ນ ຫຼືແມ່ຍິງ? ຜູ້ຊາຍ. ລູກເພິ່ນນ້ອຍສ່ຳໃດ? ປະມານ 1 ປີແຫຼະ. ອໍ ປີ 1 ເນາະ. ໂດຍ. ເຈົ້າຫາບໍ່ເຫັນ ແລ້ວເພິ່ນລົ້ມເອງເພິ່ນເນາະ. ໂດຍ. ອໍ ເຈົ້າເຮັດຫຍັງຕອນນະ? ບໍ່ໄດ້ເຮັດຫຍັງ ຢູ່ຂ້າງໆເຂົາແຫຼະ ແຕ່ຈັບບໍ່ທັນເດ້. ອໍ ຈັບບໍ່ທັນຊື່ໆ. ໂດຍ. ແຕ່ວ່າເຈົ້າເຫັນຢູ່ບໍ່? ໂດຍ. ເພິ່ນຄານໄປບໍ່ ຫຼືວ່າເພິ່ນແລ່ນ ເພິ່ນຫຼິ້ນແນວໃດ? ເພິ່ນຄານຢູ່ ຫຍັງເກາະ ຈັກຂອບນັ້ນລະຢູ່ ຂອບໃຫຍ່ໆເດ້. ອໍ ແລ້ວໄປຕຳຫຍັງບາດນີ້ຄາງນະ? ແຕ່ວ່າລາວລົ້ມກໍຖືກກະຕ່າ. ຖືກກະຕ່າເນາະ. ໂດຍ. ອໍ ສາເຫດເນາະ ພີ່ນ້ອງ ທີ່ທາງນ້ອງມາເພິ່ນມາກໍຄື ນັ້ນແຫຼະ ລູກທາງນາຍຈ້າງເພິ່ນລົ້ມວ່າຊັ້ນຊະເນາະ ເພິ່ນກໍຮ້າຍ ເພິ່ນກໍດ່າແຫຼະເນາະ. ໂດຍ. ບາດແຮງບໍ່? ເຈັບແຮງບໍ່? ເລືອດໄຫຼ? ບໍ່. ເຖິງໜ້ອຍໜຶ່ງ? ບາດໜ້ອຍໜຶ່ງ. ອໍ ບໍ່ໄດ້ຫຼາຍ. ບາດໜ້ອຍໜຶ່ງເນາະ ພີ່ນ້ອງ ກໍຄືເປັນອຸບັດຕິເຫດ ພີ່ນ້ອງເອີຍເນາະ ຄືໃຜກໍບໍ່ຢາກໃຫ້ມັນເກີດຂຶ້ນນັ້ນແຫຼະ ທາງນ້ອງມາກໍເນາະ. ໂດຍ. ຄືໃຜກໍບໍ່ໄດ້ຕັ້ງໃຈຫັ້ນແຫຼະ ພີ່ນ້ອງເອີຍ ໃຜກໍຫ່ວງລູກ ຄືວ່າແຫຼະເນາະ ກໍຄືເຮັດຈັ່ງໃດແຫຼະ ເພິ່ນໄປໃສຊະ ທາງເຈົ້ານາຍເພິ່ນ ເຈົ້ານາຍເຈົ້າ? ລາວກໍຢູ່ເຮືອນຄືກັນແຫຼະ. ຢູ່ເຮືອນຄືກັນ? ໂດຍ. ເພິ່ນບໍ່ໄດ້ໄປໃສເນາະ? ໂດຍ. ກໍຢູ່ເຮືອນຄືກັນ ບໍ່ມີໃຜໃຫ້ຢາກໃຫ້ເປັນດອກ ພີ່ນ້ອງເອີຍເນາະ ເລື່ອງລາວນີ້ກໍໄດ້ ແມ້ແຕ່ຜູ້ໃຫຍ່ແທ້ໆ ກໍຍັງຍ່າງແບບ ຍັງລົ້ມນະ ວ່າງ່າຍຊະ ເອົ້າ ມັນກໍເປັນອຸບັດຕິເຫດເນາະ ແຕ່ວ່າອະໄພກໍໄດ້ກໍໃຫ້ອະໄພກັນ ພີ່ນ້ອງເອີຍ ເລື່ອງນີ້ມັນກໍບໍ່ໄດ້ໜັກໜາສາເຫດປານໃດເນາະ. ເອົາ ບາດນີ້ຄືຈະບໍ່ມີວຽກຕໍ່ບໍ່ບາດນີ້ ຫຼືວ່າເຮັດຕໍ່ບໍ່? ຂ້ອຍກຳລັງຫາຢູ່. ອໍ ກຳລັງຫາຢູ່. ແບບວ່າໝູ່ ຫຼານແມ່ຄົນນີ້ລາວວ່າໝູ່ລາວມີຢູ່ເອັດ ແຕ່ລາວ ໝູ່ລາວວ່າວິດສົງການນີ້ຊິໄປນຳກັນເລີຍ. ອໍ ຊິໄປເຮັດຢູ່ໃສບັດນີ້? ຢູ່ວຽງນະຄືກັນ. ອໍ ຢູ່ວຽງຄືເກົ່າເນາະ. ໂດຍ. ຊິເຮັດວຽກຫຍັງບັດນີ້? ເປັນແມ່ບ້ານ. ເປັນແມ່ບ້ານບັດນີ້ເນາະ. ເປັນແມ່ບ້ານບັດນີ້ ບໍ່ໄດ້ມີລູກຕິບັດນີ້? ບໍ່ເອົາລູກບໍ່? ຈັກແຫຼະ ບໍ່ໄດ້ຖາມ. ລະວັງເດ້ເນາະ ຖ້າວ່າເອົາລູກອີກກໍ ໂອ້ ຢາກຍາກອີກແລ້ວພີ່ນ້ອງເອີຍ. ເດັກນ້ອຍນີ້ຍາກເດ້. ໄດ້ເບິ່ງດູແລແບບວ່າ 24 ຊົ່ວໂມງສ່ຳວ່າ. ຄັນວ່າເດັກນ້ອຍບໍ່ຮອດປີ ກະພໍລ້ຽງໄດ້ນີ້. ຍັງດື້ເດ້. ລາວຍ່າງໄດ້ແລ້ວ ແລ່ນໄປແລ່ນມາ. ເດັກນ້ອຍດື້ກໍຍາກອີກພີ່ນ້ອງ ເບິ່ງຍາກວ່າຊັ້ນຊະ. ນອກຈາກວຽກນີ້ ເຈົ້າມີ ມັກວຽກຫຍັງແດ່ຊະ? ເອົ້າ ເຈົ້າມັກວຽກຫຍັງແດ່ ນອກຈາກວຽກແມ່ບ້ານ? ເປັນແມ່ບ້ານນີ້ບໍ່ມີເດັກນ້ອຍ ຂ້ອຍມັກ. ຖືວ່າບໍ່ມີເດັກນ້ອຍເນາະ ໃຄແດ່. ໂດຍ. ບັດຮ້ານອາຫານນີ້ຈະບໍ່ມີບໍ່? ບໍ່ ມີ. ບໍ່ມີ. ແບບຂາຍເຄື່ອງຍ່ອຍ ຂາຍເຄື່ອງຊຳເດ້ຢູ່ໃນຮ້ານ ມີບໍ່? ຢູ່ວຽງນີ້ກໍມີ ຄັນໝູ່ຂ້ອຍໄປ ແຕ່ເດືອນໜຶ່ງລ້ານໜຶ່ງເດ້. ອໍ ມັນຖືກ ເດືອນລະລ້ານເນາະ. ເດືອນລະລ້ານ ຈັກພໍກິນຫຼືບໍ່ເນາະ. ເດືອນລະລ້ານນີ້ກໍໄດ້ ຢ້ານບໍ່ພໍເດ້. ເຂົາວ່າກິນຢູ່ນຳເພິ່ນໃຄຢູ່ເນາະ. ເຈົ້າຂຶ້ນໄປເຮັດວຽກກີ້ນີ້ ກິນນຳເພິ່ນບໍ່ ຫຼືຊື້ເອງ ຫຼືວ່າຈັ່ງໃດ? ກິນນຳເພິ່ນ. ກິນນຳເພິ່ນ ແຕ່ວ່າມັນເກີດອຸບັດຕິເຫດຄືວ່າແຫຼະພີ່ນ້ອງເອີຍເນາະ. ໂດຍ. ຄັ້ງດຽວລະວ່າ ເປັນຄັ້ງດຽວບໍ່? ໂດຍ ຄັ້ງດຽວເລີຍ. ຄັ້ງດຽວເນາະ. ໂດຍ. ແຕ່ວ່າເພິ່ນບໍ່ໃຫ້ອະໄພພີ່ນ້ອງເອີຍ ເພິ່ນກໍຄິດວ່າ ຕອນ ເວລາຂ້ອຍໄປບໍ່ຮອດສອງສາມມື້ລະວ່າ ຄັນລູກຂ້ອຍລົ້ມເປັນຫຍັງກໍບອກເດີ. ບໍ່ຕ້ອງຢ້ານ ຂ້ອຍບໍ່ໄດ້ຮ້າຍດອກລະວ່າ. ບັດຂ້ອຍບອກຄວາມຈິງໄປວ່າ ລາວໄລ່ເລີຍນະ. ໂອ້ ບໍ່ເວົ້າບໍ່ຕົງປາກເນາະ. ໂດຍ. ພີ່ນ້ອງເອີຍ ກະນີ້ແຫຼະພີ່ນ້ອງເອີຍເນາະ ສິບປາກເວົ້າກະບໍ່ທໍ່ຕາເຫັນພີ່ນ້ອງເອີຍ. ກໍຄືເພິ່ນເວົ້າ ຖ້າເວົ້າຄວາມຈິງແທ້ກໍຍັງຄືຍັງຮ້າຍເນາະ. ໂດຍ. ເວົ້າແຕ່ວິດກໍຄືຢູ່ພີ່ນ້ອງເອີຍ ຄົນເຮົາໄປມັນບໍ່ຄືກັນພີ່ນ້ອງເອີຍ. ຄົນຄືແຕ່ຄັ້ງແລກເວົ້າກໍໄດ້ ບາງຄົນກໍໄດ້ເນາະ. ຍັງລໍບໍ່ບາດນີ້ ລໍໝູ່ບໍ່ ຫຼືວ່າແນວໃດ? ລໍຖ້າເພິ່ນຕິດງານ ລໍງານມາ ຫຼືຈັ່ງໃດ? ໂດຍ ຖ້າໝູ່ກັບມາແລ້ວໄປນຳກັນ. ທັງອັນນີ້ເດ້ ທັງເອື້ອຍບໍ່ໄປນຳບໍ່? ບໍ່. ບໍ່ໄປ. ໂດຍ. ຢູ່ບ້ານ ຢູ່ເຮືອນ. ໂດຍ. ຢູ່ບ້ານ ເຮັດວຽກຢູ່ບ້ານ ເຮັດງານຢູ່ບ້ານບໍ່? ໂດຍ. ຮັບຈ້າງຫຍັງ? ປະລູກບໍ່ໄດ້. ອໍ ປະລູກບໍ່ໄດ້. ອີ່ຕົນ. ອໍ ອີ່ຕົນ. ທັງລູກນ້ອງມາຍເດ້ຊະ ຢູ່ນຳໃຜ? ຢູ່ນຳແມ່ຍ່າ. ຕອນຂ້ອຍເມືອແຕ່ວຽງນະ ກະໄປຢ້ຽມລູກເລີຍ. ອໍ ລູກຢູ່ນຳແມ່ຍ່າ. ໂດຍ. ເພິ່ນເອົາເມືອລ້ຽງ. ຊື້ເສື້ອຜ້າສອງຜືນ ແລ້ວກໍໃຫ້ເງິນແສນໜຶ່ງ. ເສື້ອຜ້າ ແຕ່ວ່າເຈົ້າບໍ່ໄດ້ເອົາມາລ້ຽງ. ໂດຍ. ຄົນດຽວບໍ່ລູກເຈົ້າ? ຄົນດຽວ. ຄົນດຽວເນາະ. ອໍ ທັງນ້ອງປາເດ້ຊະ? ສອງ. ສອງເນາະ. ປັນຄົນລະຄົນບໍ່? ໂດຍ. ໃຄແນ່ເນາະ ປັນຄົນລະຄົນ ພີ່ນ້ອງ ເພິ່ນປະລູກບໍ່ໄດ້. ຫຼືວ່າ ເອົ້າ ເພິ່ນຍັງ ເພິ່ນກິນ ບໍ່ໄດ້ກິນນົມຕິ? ໃຫຍ່ແຫຼະ ແຕ່ວ່າຍັງຄິດຮອດລູກ ຫຼືວ່າແນວໃດ? ຄິດຮອດລູກ. ອໍ ເວລາລູກບໍ່ເຫັນແມ່ແລ້ວລູກກໍໄຫ້. ອໍ ເພິ່ນໄຫ້. ໂດຍ. ລູກຂາດແມ່ບໍ່ໄດ້ວ່າຊັ້ນຊະເນາະ. ໂດຍ. ບໍ່ແມ່ນແມ່ຂາດລູກບໍ່ໄດ້. ນ້ອງຈຶ່ງໄປບໍ່ໄດ້. ອໍ ເຂົ້າໃຈແລ້ວ ເຂົ້າໃຈແລ້ວ. ລູກຂາດແມ່ບໍ່ໄດ້. ຂາດແຕ່ພໍ່ນະ ແຕ່ແມ່ຍັງໄດ້ຂາດ. ຄິດອີ່ຕົນ. ໂດຍ ໂດຍ. ເອົ້າ ດຽວໃຫ້ເພິ່ນໃຫຍ່ຈັກເລັກຈັກໜ້ອຍກ່ອນເນາະ. ເພິ່ນໃຫຍ່ເພິ່ນຮູ້ຈັກຄວາມຢາກໄປເຮັດງານກໍໄດ້ເນາະ. ແຖວເຊໂປນເດ້ ບໍ່ມີບໍ່? ບ່ອນເຊໂປນເດ້? ຈັກແລ້ວ ບໍ່ໄດ້ຖາມ. ຍັງບໍ່ໄດ້ຖາມ. ໂດຍ. ຄືບໍ່ລອງຖາມເບິ່ງ ຂາຍສົ້ງຂາຍເສື້ອບໍ່ ຫຼືວ່າຈັ່ງໃດ? ຂາຍຫັ້ນຂາຍໂນ່ນ. ຢູ່ພີ້ເງິນເດືອນເທົ່າໃດຊະ ຢູ່ພີ້ ຂາຍສົ້ງຂາຍເສື້ອ? ຢູ່ພີ້ໃນເຊໂປນ? ແມ່ນໆ ຢູ່ເຊໂປນ. ປະມານລ້ານຫ້າ. ລ້ານຫ້າບໍ່? ຄັນ 2 ລ້ານກໍກິນເຂົ້າເອງ. ອໍ 2 ລ້ານກິນເຂົ້າເອງ ລ້ານຫ້າ ໂດຍ ກິນນຳເພິ່ນ. ໂດຍ. ກະຄຸ້ມຢູ່ເດ້ ກະກິນນຳເພິ່ນນີ້ກໍໄດ້. ຂາຍແຕ່ເຄື່ອງ. ແມ່ນໆ ຂາຍແຕ່ເຄື່ອງ ນັ່ງຂາຍເຄື່ອງຢູ່ ມັນກະບໍ່ໄດ້ໜັກບໍ່ໄດ້ໜາປານໃດຕິເນາະ ຂາຍເຄື່ອງເນາະ. ໂດຍ. ເພິ່ນເຂົ້າຈັກໂມງ ປິດຈັກໂມງຊະ? ບໍ່ໄດ້ຮູ້. ບໍ່ຮູ້ບໍ່? ໂດຍ. ຢູ່ໃນເຊໂປນເຈົ້າເຄີຍເຮັດວຽກຈັກເທື່ອຊະ? ບໍ່ເຄີຍ. ເຄີຍເຮັດວຽກຢູ່ ນ້ອງປາເດ້ຊະ? ຢູ່ຊາຍແດນ. ບໍ່ເຄີຍກັນ. ເຄີຍເຮັດແຖວໃດແດ່ຊະ? ເອົ້າ ຢູ່ຊາຍແດນ ມັນເຄີຍໄປເຮັດ ຊາຍແດນ ຊາຍແດນຫວຽດນີ້? ໂດຍ. ເພາະວ່າບໍ່ຮອດຊາຍແດນ. ບໍ່ຮອດ ມີແຕ່ຊາຍແດນເຮົາ ຝັ່ງເຮົາຊື່ໆເນາະ. ໂດຍ. ເຈົ້າເຮັດຫຍັງ? ເຮັດວຽກວຽງຄຳແຫຼະ ອາສາຫ້ອງເຂົານອນ. ອໍ ໄປເຮັດວຽກໂຮງແຮມບໍ່? ໂດຍ. ອໍ ໄປແບບ ໄປຫຍັງກໍເພິ່ນເອີ້ນ ເປັນແມ່ບ້ານໃນຫ້ອງ ອັນໃນອະນາໄມ ໂຮງແຮມເພິ່ນເນາະ ຫ້ອງເຂົານອນ. ອໍ ມ້ຽນເຄື່ອງວ່າຊັ້ນຊະເນາະ. ໂດຍ. ອັນຊັກຜ້າຫົ່ມບໍ່ ຊັກຜ້າແພບໍ່ ຫຼືວ່າແນວໃດ? ຜ້າຫົ່ມ ຜ້າແພ ໝູ່ຂ້ອຍ ຂ້ອຍອາສາຫ້ອງ ກໍອາສາຫ້ອງນ້ຳ. ຄົນລະພະແນກເນາະ. ໂດຍ. ອໍ ມັນມີຫຼາຍພະແນກພີ່ນ້ອງເອີຍເນາະ ຜູ້ໜຶ່ງເຮັດອັນໜຶ່ງ ຜູ້ໜຶ່ງເຮັດອັນໜຶ່ງ ບໍ່ໄດ້ລວບລວມວ່າຊັ້ນຊະເນາະ. ໂດຍ. ເພິ່ນໃຫ້ເດືອນເທົ່າໃດຕອນນັ້ນ? ລ້ານຫ້າ. ລ້ານຫ້າເນາະ. ແລ້ວເປັນຫຍັງຄືມາບັດນີ້ ເປັນແນວໃດ? ບໍ່ຢາກຢູ່. ອໍ ບໍ່ຢາກຢູ່ ບໍ່ຄິດວ່າມີເລື່ອງມີລາວ ຄືວ່າຄືເຈົ້າຂອງກິນນີ້ນະ ບໍ່ມີຕິ? ບໍ່ມີ ຕອນນັ້ນແບບວ່າຂ້ອຍຕິດຜົວ. ອໍ ເຂົ້າໃຈແລ້ວ ຄືຕອນກ່ອນຊິເອົາກັນນະ ຕອນນະເຈົ້າຢູ່ໃນຫັ້ນນະບໍ່? ໂດຍ. ອໍ ແລ້ວພາກັນ ແລ້ວກໍລົມກັນ ແລ້ວກໍອອກມາບັດນີ້ເນາະ. ໂດຍ. ອໍ ເອົາຜົວ ເວົ້າງ່າຍກໍຄືເອົາຜົວຫັ້ນແຫຼະພີ່ນ້ອງເອີຍ ຕອນເພິ່ນຢູ່ກໍເລີຍອອກງານເນາະ. ໂດຍ. ຄືຢູ່ນຳກັນບໍ່ໄດ້ບໍ່? ຢູ່ນຳແບບວ່າແມ່ຍິງຜູ້ຊາຍ ຜົວກັບເມຍຢູ່ນຳກັນບໍ່ໄດ້ບໍ່ ຫຼືວ່າຈັ່ງໃດ? ຢູ່ນຳກັນບໍ່ໄດ້. ແບບວ່າເຮັດງານຢູ່ນຳກັນບໍ່ໄດ້ເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ກໍເລື່ອງລາວ ມື້ນີ້ມາອັບເດດເຮືອນຄົວເພິ່ນກໍແລ້ວ. ລ່າສຸດກໍຄືນ້ອງປາເພິ່ນມາ ອັນນັ້ນ ນ້ອງມາເພິ່ນມາແຕ່ເຮັດງານແລ້ວ ມາມື້ໃດກໍເຈົ້ານະ? ມາແຕ່ວັນທີ 20. ມາຕັ້ງແຕ່ວັນທີ 20 ມື້ນີ້ວັນທີ 20 ເທົ່າໃດເກາະ 25 ເນາະ ມື້ນີ້ເນາະ. ໂດຍ. ມື້ນີ້ວັນທີ 25 ໄດ້ຫ້າມື້ແລ້ວວ່າຊັ້ນຊະພີ່ນ້ອງເນາະ. ທາງນ້ອງມາເພິ່ນມາ ມີແຕ່ບັດນີ້ລໍບໍ່? ລໍງານບໍ່ບັດນີ້ ຫຼືວ່າລໍໝູ່ ຫຼືວ່າຈັ່ງໃດ? ລໍໝູ່ກັບມາກ່ອນ. ລໍໝູ່ກັບມາກ່ອນ ແລ້ວຊິຂຶ້ນໄປໃໝ່ບັດນີ້. ໂດຍ. ອໍ ອີກຈັກມື້ໝູ່ຈະມາ? ຈັກລະ ບອກລາວວ່າເອົາເງິນເດືອນຊິມາ. ອໍ ລໍເງິນເດືອນອອກຈັກໜ້ອຍນີ້ແຫຼະນີ້ ຈັກໜ້ອຍກໍປະມານຫ້າຫົກມື້ ອາທິດໜຶ່ງນີ້ແຫຼະເນາະ. ໂດຍ. ຕອນນີ້ກໍເຮັດ ມີວຽກຫຍັງໃສ່ໃນບ້ານນີ້ ຕອນນີ້ເຈົ້າເຮັດຕອນນີ້ຮະ? ບໍ່ມີ ບໍ່ມີຄົນຮັບຈ້າງ. ບໍ່ມີຄົນຮັບຈ້າງ. ມັນເດ້ຊະ ແລ້ວລະບໍ່ມັນ? ເຂົາບໍ່ໄດ້ກົນນະ. ອໍ ກົນກໍເຂົາບໍ່ໄດ້ຈ້າງ. ອໍ ເພິ່ນເຮັດເອງເພິ່ນ. ໂດຍ ເຂົາເອົາ. ອໍ ແລກປ່ຽນກັນ. ໂດຍ. ຜູ້ໜຶ່ງໄປຊ່ອຍຜູ້ນັ້ນຜູ້ນີ້ ມື້ໜ້າມາຊ່ອຍຜູ້ນີ້ເນາະ. ໂດຍ. ກະຊິກະດີຄືກັນພີ່ນ້ອງ ມັນບໍ່ມີເງິນບໍ່ມີຄຳ ເພາະວ່າເຂດນີ້ເພິ່ນກະຫາເງິນຍາກວ່າຊັ້ນຊະເນາະ ກະຈຳເປັນຫັ້ນແຫຼະເນາະ. ພີ່ນ້ອງເອີຍ ກະເລື່ອງລາວກະຊິປະມານນີ້ແຫຼະເນາະ ກະຄືເລື່ອງເຮືອນຄົວ ແລ້ວກະລ່າສຸດກະຄືນ້ອງມາເພິ່ນມາແຕ່ວຽກ ຍັງອີກປະມານອາທິດໜຶ່ງ ເພິ່ນວ່າຖ້າໝູ່ເພິ່ນລົງມາ ແລ້ວກະຊິພາກັນໄປຕໍ່ ໄປເຮັດວຽກຫຍັງບາດນີ້? ເປັນແມ່ບ້ານ. ເປັນແມ່ບ້ານເນາະ. ໂດຍ. ອໍ ໂດຍ ມື້ໜ້າມື້ໃນກະທາງອ້າຍກະຊິມາແວ່ມາຢ້ຽມມາຢາມເນາະ ວ່າເພິ່ນຊິຂຶ້ນໄປມື້ໃດ ຫຼືວ່າຈັ່ງໃດນີ້ແຫຼະ ພີ່ນ້ອງເອີຍເນາະ. ເຮືອນຊານບ້ານຊ່ອງເພິ່ນກະແລ້ວເປັນທີ່ຮຽບຮ້ອຍ ກະຍິນດີດີໃຈນຳຫຼາຍໆເດີ ທາງ ໂດຍ ນ້ອງເພິ່ນ ພີ່ນ້ອງເອີຍເນາະ. ໂດຍ ເອົາ ທາງອ້າຍກັບປະກ່ອນເດີ ບາດນີ້ເດີ. ໂດຍ ສະບາຍດີ ສະບາຍດີ ສະບາຍດີ.